ຈັ່ງວ່າອັນນັ້ນນະ ອັນແຫຼະ ຈັ່ງວ່າມັນ ແລ້ວກໍອັນນີ້ເຮົາກໍບໍ່ວ່າແຫຼະ ຫາກແຕ່ກະຢ່າມັນ ຢ່າງໜ້ອຍເຮົາກໍຍັງເຫັນ ໂດຍ ໄມ້ຢືນຕົ້ນຢູ່ນີ້ ໂອ້ ແນມເບິ່ງຄືຊິນັ້ນລະ ຢ່າງໜ້ອຍຍັງມີຫັ້ນນະ ໂດຍ ເລື່ອງໂກນນີ້ກໍຕ້ອງວັດກັນຫັ້ນແຫຼະ ໂດຍ ວັດດວງກັນ ແມ່ນ ຄັນມີມັນກໍບໍ່ແມ່ນຫຍັງດອກ ຖ້າວ່າເຮົາມີໄມ້ເປັນຂອງເຮົາຢູ່ແລ້ວນີ້ກະ ອັນທັງອ້າຍນີ້ ເຄີຍຜ່າໄມ້ບໍ່? ໂດຍ ຫັ້ນເດ ມັນກະງ່າຍເດ້. ໜຶ່ງມາ ຖ້າສົມມຸດວ່າເຮົາມີໄມ້ແລ້ວ ເຮົາກະເອົາເຫື່ອເອົາແຮງເຮົານີ້ແຫຼະ ໂດຍ ຜ່າ ໂດຍ ເຮົາຊິເອົາໜ້າຫຍັງ ແມ່ນ ຊິເອົາງາມຫຼືຂີ້ຮ້າຍ ຂຶ້ນຢູ່ນຳເຈົ້າຂອງເດ້ບາດນີ້ ໂດຍ ຜ່າງາມມັນກໍງາມ ແມ່ນ ຜ່າຂີ້ຮ້າຍມັນກໍຂີ້ຮ້າຍຂອງເຈົ້າຫັ້ນແຫຼະ ແມ່ນແຫຼະ ນະ. ເພາະສະນັ້ນແຫຼະ ໜຶ່ງມາບັດນີ້ມັນລົດຄ່າໃຊ້ຈ່າຍລົງອີກຫັ້ນນະ ຖ້າວ່າເຮົາມີໄມ້ ແລ້ວກະເຫື່ອແຮງເຮົາ ແລ້ວກະຜ່າເອົາຫັ້ນນະ ແມ່ນ ແລ້ວກະຄ່າໃຊ້ຈ່າຍ ຖ້າວ່າເຮົາຊິຊື້ເບິດທຸກຢ່າງເລີຍນີ້ກະ ໂອ້ຍ ອ້າຍເອີຍ ບໍ່ແມ່ນວ່າເວົ້າດອກ ແມ່ນ ເພື່ອຊິແລ້ວເຮືອນຫຼັງໜຶ່ງ ແມ່ນຄວາມເວົ້າ ບໍ່ແມ່ນງ່າຍ ແມ່ນຄວາມເວົ້າ ໂອ້ ຕະປູດອກໜຶ່ງກໍຍັງໄດ້ຊື້ໄດ້ ໂອ້ຍ ກໍຊິວ່ານີ້ ກໍມີກໍດີເນາະ ແມ່ນ ກໍມີແຕ່ວ່າ ມາພີ່ນ້ອງ ຂົ້ວແຮ່ ຂົ້ວແຮ່ຈັ່ງຊີ້ນີ້ ຕາມໂຄກຕາມຂະນຸງດຽວນີ້ ກົກໝາກຄົມໝາກຂາມ ພີ່ນ້ອງ ຄິດເຫັນເດ້ ຄິດຮອດບັນຍາກາດຊ່ວງສະໄໝແຕ່ກ່ອນນີ້ ແບບຊີ້ ຊ່ວງສວຍໆ ແດດອອກໜ້ອຍໜຶ່ງ ກະປອມພີ່ນ້ອງເນາະ ຈັບຕາມຫຼັກຄົງຫຼັກຂົ້ວນີ້ ເຍາະຍ່າງໄປເລາະຍິງ ລ້ຽງງົວລ້ຽງຄວາຍໄປນຳ ອອກມາພິງແດດນີ້ ໂອ້ຍ ຄັກແທ້ໃດພີ່ນ້ອງເນາະ ຕາມໂຄກຕາມຂະນຸງ. ເອົາ ກະເປັນອີກມື້ໜຶ່ງ ທາງບ່າວໂຕນກໍໄດ້ຂຶ້ນມາຮອດຈອດເຖິງ ຫຼືວ່າມາຢ້ຽມຢາມຖາມຂ່າວທາງນ້ອງອຶ່ງ ແລະ ນ້ອງຕັນວ່າຊັ້ນເນາະ. ພໍດີທາງບ່າວໂຕນກໍໄດ້ຂຶ້ນມາຮອດແລ້ວພີ່ນ້ອງເອີຍ ຊ່ວງແລງໆເດີພີ່ນ້ອງເດີເນາະ. ເດີນ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບນີ້ເນາະ. ກະກ່ອນອື່ນພີ່ນ້ອງເອີຍ ທາງບ່າວໂຕນກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ເປັນທາງອ້າຍຮັກ ທາງບ່າວຍາວພີ່ນ້ອງເອີຍ. ທາງອ້າຍລາວກະໄດ້ເຫັນໃນຄລິບວ່າຊັ້ນເນາະ ກະໄດ້ຊົດຊ່ອຍຄ່າຫືດຄ່າຢາທາງເມຍບ່າວໂຕນພີ່ນ້ອງເນາະ ຫຼືວ່າທາງສາວລັດສະໝີເພິ່ນ ໃນເຂົ້າໂຮງໝໍນັ້ນແຫຼະພີ່ນ້ອງເອີຍ. ທາງອ້າຍລາວກະຊ່ອຍມາພໍດີ 1 ລ້ານກີບເນາະ. ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີຫຼາຍໆເດີ ທີ່ມີນ້ຳຈິດນ້ຳໃຈເນາະ ຫຼືວ່າບິແບ່ງມາຊ່ອຍຄ່າຫືດຄ່າຢາໃນຄັ້ງນີ້ ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງມີແຕ່ສຸຂະພາບແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງ່າຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ສາທຸເດີເນາະ. ເອົາ ເປັນອີກມື້ໜຶ່ງເນາະ ກະມາສະແດງຄວາມຍິນດີກັບນ້ອງເພິ່ນກ່ອນເນາະ. ກະພໍດີມີທາງບ່າວໄດພີ່ນ້ອງເອີຍ ລົງຄລິບໄປລ່າສຸດບາງໜຶ່ງນີ້ແຫຼະ ກະໄປຍິນດີນຳນ້ອງເພິ່ນກ່ອນ. ຄືຈັ່ງວ່າໂຊກໃຫຍ່ຫຼົ່ນທັບວ່າຊັ້ນ. ບໍ່ຮູ້ວ່າງົບກ້ອນນີ້ຊິເຮັດຫຍັງເດ້ເນາະ. ນ້ຳກະຄືວ່າເຈາະໄປແລ້ວພີ່ນ້ອງ ຕຽມເຮັດຖຽງນາບໍ່ ຫຼືວ່າຈັ່ງໃດເນາະ. ເອົາ ກະພໍດີນີ້ແຫຼະພີ່ນ້ອງ ກໍຢູ່ນຳກັນນີ້ແຫຼະ ກໍຊິຖາມເພິ່ນກ່ອນບາດນີ້ເນາະ ວ່າເພິ່ນຊິເລີ່ມຈາກຈຸດໃດກ່ອນ ຫຼືວ່າເປັນໄປເປັນມາແບບໃດ. ທາງບ່າວໂຕນກໍຍັງບໍ່ໄດ້ມີຈັກກີບຈັກບາດດອກເນາະ ກໍເປັນທາງຜູ້ໃຫຍ່ທາງບ່າວໄດເພິ່ນພີ່ນ້ອງເອີຍ ຊິຊົດຊ່ອຍທາງນ້ອງອຶ່ງວ່າຊັ້ນຊະ. ຮຽນຮອດ ມ.1 ຖາມເມືອງກໍບໍ່ຮູ້ ຊິວ່າແນວໃດເນາະ. ໄປ ດຽວເຂົ້າໄປຖາມເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ເຜື່ອມີຜູ້ຫຼັກຜູ້ໃຫຍ່ເພິ່ນໄດ້ສົມທົບ ຫຼືວ່າຊົດຊ່ອຍເຂົ້າມາເນາະ ກັບທາງນ້ອງເພິ່ນ. ດຽວຖາມເບິ່ງກ່ອນພີ່ນ້ອງເນາະ. ໄປ ມາພົບເຈີກັນຢູ່ພີ້ແຫຼະ ຄົນກັບນ້ອງນິວເພິ່ນພີ່ນ້ອງເນາະ. ເບິ່ງເດີ ເຮີ້ຍ ລັກຫົວເດ້. ຮຶບ ຮຶບ ລົດອ້າຍໄດ້ຫຳວ່າຊັ້ນ. ຂູດຈືດນີ້ໂຍດຕິ ບໍ່ຊ້ຳແຕ່ເປັນຮອຍເດີເນາະ. ໂດຍ ສະບາຍດີ. ຍັງບໍ່ທັນເບິດບໍ່? ເຫຼືອຈັກງວດ? ໂອ້ ຫຼາຍຢູ່. ໄດ້ຢູ່ບໍ່? ໂດຍ ເຂົາມາຍຶດ ບໍ່ ສັງວ່າແຕ່ຂາຍເງິນຂາຍມັນເດ້. ເບິດລະ ເບິດແລ້ວ ຄົ້ນເບິດແລ້ວ. ເບິດ ບໍ່ເບິດກໍຊ່ຳເບິດນະ ມັນຫົກ ເມື່ອຍເລີຍ. ມັນເປັນແນວໃດ? ເມຍຄ່ອຍເລັມໄປນີ້ແຫຼະ. ຄ່ອຍເກັບຄ່ອຍເລັມໄປ. ແມ່ນ ມັນຫົກ. ໃຊ້ທຸກ ເອົາຫຍ້າບໍ່ໄດ້. ທຸກປີຄືຈະວ່າຂາຍຍົກສວນເດ້. ບໍ່ໄດ້ ບໍ່ໄດ້ເຄີຍຂາຍຍົກສວນໃດ ເຈົ້າຂາຍແຕ່ບໍ່ມີຜູ້ຊື້. ເຂົາ ມັນຫົກ. ຢ້ານເຂົາມາປະມູນເບິ່ງແລ້ວມັນບໍ່ຄຸ້ມນະນີ້ເນາະ. ຈະເວົ້າສູງ ບໍ່ມີໃຜມາປະມູນໄດ້ນະ ເພາະວ່າເຂດເຮົານະ ມັນຂາຍ ຜູ້ໃດກໍເຮັດສວນຂາຍມັນເດ້. ແລ້ວກະເພິ່ນກະເຮັດຂອງເພິ່ນ ແລ້ວກະມັນສ່ວນຫຼາຍເພິ່ນກົ້ນຕາກແຫ້ງເອງຫັ້ນນະ. ທາງເຮົາແບບບໍ່ໄດ້ຂາຍຄືຢູ່ທາງເໜືອໄດ໋ ຂາຍເປັນຫົວເລີຍ. ແລ້ວມັນໃຊ້ເວລາ. ວ່າໄດ້ເຄີຍເວົ້າເລື່ອງມັນຊື່ໆ ກໍຄືຊິໃຫ້ແທ້. ບໍ່ ຂີ້ມູກຕັນຫຼັງ. ຄຸຍເດີ ຢ້ານວ່າຂ້ອຍງ່ຽງນຳງວດລົດຊະດອກ. ໂອ້ ຂ້ອຍຢູ່. ບໍ່ ເວົ້າຄືຈັ່ງວ່າເພິ່ນຊິມາຍຶດວ່າຊັ້ນ. ຈັກເພິ່ນຊິມາຍຶດມື້ໃດ. ວ່າ ເຫັນວ່າກໍໄດ້ເນາະ ຜ່ອນມາໄດ້ຫຼາຍເຕີບແຫຼະ. ຫາຊິໄດ້ເຈັດງວດ. ອັນນີ້ກໍຍັງເຫຼືອກໍບໍ່ໄດ້ຫຼາຍແລ້ວວ່າ. ຍັງ 10 ປາຍພຸ້ນໃດ໋. ຂາຍມັນນີ້ແຫຼະ ຕື່ມໃສ່. ຍັງເຫຼືອອີກ 17 ງວດ. ບໍ່ ເຫຼືອ 17 ງວດ. ງວດລະ 2,400,000. ຕໍ່ງວດນັ້ນບໍ່? ແມ່ນ. ເປັນເງິນໄທກໍເທົ່າໃດພີ່ນ້ອງເອີຍ? ປະມານ 4,000 ປາຍພຸ້ນລະ ເນາະ 4,000 ປາຍ ເກືອບ 5,000 ເນາະ ຕໍ່ງວດ. ເຕີບໜຶ່ງຢູ່ພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະເນາະ ສູ້ໆໄປ. ແສນປາຍພຸ້ນແຫຼະນີ້ ລວມເບັດເສັດແລ້ວນະ. ແມ່ນ ທັງຕົ້ນທັງດອກນະ. ແມ່ນ ທັງຕົ້ນທັງດອກ. ຕົກຢູ່ 120,000. ໂຕ ຖ້າວ່າຊື້ສົດນີ້ກໍບໍ່ເກີນ 70,000 ປາຍພີ່ນ້ອງເອີຍ. ອັນນີ້ນະ ເພາະວ່າມັນ ກິນກຳໄລ 4-5 ໝື່ນພຸ້ນເນາະ. ຖືວ່າໜັກຢູ່. ແນວນີ້ແຫຼະ ບໍ່ວ່າແຕ່ອີ່ຫຍັງ ກໍມາເພິ່ນວ່າລາວນີ້ ເພາະວ່າເພິ່ນກໍອາໄສແນວນີ້. ຄັນລົດໃຫຍ່ແຮ່ງເຄິ່ງຕໍ່ເຄິ່ງເລີຍເນາະ. ບໍ່ເວົ້າເຖິງເລີຍໂຕນະ ສຸດເລີຍແຫຼະ ບໍ່ໄດ້ເນາະ. ເອົາ ຈັ່ງໃດກໍສູ້ໆໄປນີ້ແຫຼະເອີຍ ເຮັດໄດ້ໄດ້ຊັ້ນເນາະ. ບໍ່ມີກໍຫາ ບໍ່ມາກໍຫາ. ບໍ່ມີກໍດຽວມາຢືມນະ. ບໍ່ແຫຼະ ຂ້ອຍກໍຊິຕາຍເພາະຂ້ອຍ ບໍ່ມີກໍຫາ ບໍ່ມາກໍຫາແຫຼະ. ຄັນວ່າບໍ່ມີກໍຫາ ບໍ່ອີ່ຫຍັງເຈົ້າວ່າ ບໍ່ມາກໍຢືມ. ບໍ່ມາກໍຢືມຂ້ອຍກໍໄດ້ເດີ. ມັນບໍ່ ຂ້ອຍກໍ ໃຈໂລ່ງແດ່ ຂ້ອຍກໍຊິຕາຍເພາະຂ້ອຍ ຈະວ່າໄດ້ຊະ. ຄືເຈົ້າຮູ້ຫັ້ນແຫຼະ. ກໍດີແດ່ແລ້ວ ບໍ່ໄດ້ເອີຍ. ບໍ່ໄດ້ກໍບໍ່ໄດ້ລົງໄປຊ້ຳ ພີ່ນ້ອງເອີຍ. ໄຄແດ່ ບໍ່ເປັນຫຍັງເນາະ. ກໍເບິດໄປຫຼາຍເຕີບຢູ່ 7 ລ້ານປາຍ. ນັ້ນແຫຼະ ສາມສີ່ຄືນ ປະຕູນເດ້. ເຮັດໃດກໍຍັງເວົ້າຢູ່. ຂ້ອຍພາເຂົາແມ່ເຖົ້າລົງໄປຫັ້ນແຫຼະ ນອນສອງສາມຄືນນີ້ກະຢຽບລະລັບຫຼັກສິບໂລດແຫຼະ. ໜັກເດ້. ຄ່າຫືດຄ່າຢາ ໃສ່ເລືອດໃສ່ຫຍັງຕະຫຼອດໄດ້ ລົງໄປນະ ເຂົາແມ່ເຖົ້າໄປ. ເລືອດນີ້ແພງແຫຼະ. ແມ່ນ. ກໍຍອມຮັບຢູ່ພີ່ນ້ອງເອີຍ. ກໍຄ່າໃຊ້ຈ່າຍ ຫຼືວ່າຄ່າບໍລິການເພິ່ນ ແພດໝໍເພິ່ນກໍໃສ່ໃຈໃນທຸກຂັ້ນຕອນຢູ່. ແມ່ນ. ແຕ່ກໍແພງຄືວ່າຫັ້ນແຫຼະ ມັນເປັນໂຮງໝໍອັນນີ້ ຄລີນິກເອກະຊົນນີ້ນະ. ກໍຮູ້ຫັ້ນແຫຼະ ໂຮງໝໍລາວຫວຽດ ພີ່ນ້ອງຢູ່ເຊໂນນີ້ເນາະ. ໂອ້ ທັນໄດ້ເຮັດຫຍັງ ຢູ່ໃສ່ລົດເຂັນໄປກໍ ເບິດລະ ເສຍລ້ານຫົກເລີຍ. ບໍ່ດີເດ້ ເຖົ້າໄປ ໜັກຢູ່. ໜັກຢູ່. ແຕ່ວ່າກໍຍອມຮັບວ່າ ດີ ດີ ຢາເພິ່ນໂອເຄ ຢາເພິ່ນໂອເຄ ພີ່ນ້ອງເອີຍ. ຄັນໄດ້ໃຊ້ແລ້ວກໍ ສົມລາຄາຢູ່ ເປັນຈັ່ງວ່າປິດຖິ້ມໂລດແຫຼະ. ໂດຍ ເນາະ ແຕ່ວ່າກະຜູ້ໃດອັນແບບວ່າທຶນບໍ່ສູງນີ້ກະບໍ່ກ້າໄປພຸ້ນແຫຼະ. ຍາກຢູ່ ແມ່ນ ຈ່າຍແຕ່ລະເທື່ອນີ້ມີແຕ່ຫຼັກລ້ານຂຶ້ນ. ແມ່ນ. ເອົາ ມາວົນກ່ອນບາດນີ້ ເວົ້າທາງນີ້ຈົບ ແລ້ວມາຕໍ່ພີ້ບາດນີ້ ໂດຍ ພີ່ນ້ອງເອີຍ ທາງຄອບຄົວຂອງນ້ອງອຶ່ງເພິ່ນນີ້. ໂດຍ. ຄືຈັ່ງວ່າມີຂ່າວດີຂ່າວໃຫຍ່ມາແຈ້ງເພິ່ນບໍ່? ໂດຍ ກໍມີຢູ່ ທາງບໍ່ໄລກັບພີ່ນ້ອງ ມື້ນີ້ກໍໄດ້ມາແຈ້ງສົມທົບກັບນ້ອງເພິ່ນອີກ 10 ລ້ານກີບ ບໍ່ຕູນ. ປາດໂທ້ ຄັກແນ່ອີ່ຫຼີນີ້ເນາະ ສຸດແລ້ວອັນນີ້ ລວມໆທັງຂອງບໍ່ແກ້ວ ຂອງບໍ່ໄລກໍຕອນນີ້ກໍມີຢູ່ 23 ລ້ານ. ປາດ ກໍວ່າຊິຊື້ໄມ້ຊື້ຫຍັງຫັ້ນແຫຼະມາ ຄັນຊິວ່າເຮືອນກໍແມ່ນ ວ່າຖຽງກໍແມ່ນເນາະພີ່ນ້ອງ. ວ່າຊິເຮັດຢູ່ນີ້ແຫຼະ. ເຂົາວ່າມັນໄດ້ 20 ປາຍລ້ານນີ້ ມັນກໍໂຍ ລະດັບເຮືອນພຸ້ນແຫຼະເນາະ. ໂອ້ ວ່າເຮືອນພຸ້ນແຫຼະ. ແຕ່ວ່າອາດໄມ້ນີ້ກໍອາດຈະບໍ່ໄດ້ກົບບໍ່ໄດ້ຫຍັງແຫຼະ ເພາະວ່າໄຟມັນບໍ່ມີ. ອາດຈະແບບວ່າຈັບແຕ່ງໃສ່ເລີຍ. ເອົາແນວນັ້ນໄດ້ບໍ່? ເອົາແນວນັ້ນໄດ້ ໄດ້ປະຕູນເດ້. ອັນຢູ່ໝ່ອງເຮືອນລາວເດ້ ບໍ່ມີບໍ່ຟືນໄຟ? ຈັ່ງວ່າເຮືອນລາວບັດຢູ່ພຸ້ນ ບ້ານນັ້ນພຸ້ນບັດນີ້. ຄົນລະບ້ານຕິ? ຄົນລະບ້ານ. ຈັກແລ້ວ ຄັນລາວມີເອື້ອຍນ້ອງຢູ່ນີ້ແຫຼະ ແລະຊ່າງ ໃຫ້ຊ່າງເພິ່ນເຂົ້າໄປກົບຢູ່ພຸ້ນ ແລ້ວແກະອອກມາບໍ່? ເອົາ ເອົາແນວນັ້ນກໍໄດ້. ດຽວ ຊ່ວງສີນັ້ນຫັ້ນນະ. ໂດຍ ດຽວຖ້າເບິ່ງໄມ້ມາອີກກ່ອນ ເພາະວ່າຂ້ອຍຍັງຊິເຂົ້າໄປຖາມທາງອ້າຍລາວຢູ່ວ່າ ອັນເລື່ອງເສົານີ້ນະ ເພາະວ່າຢູ່ໃນຮ້ານນີ້ມັນບໍ່ມີໄດ໋ເສົານະ. ເສົາໄມ້ນະ. ມັນມີແຕ່ໄມ້ເຄືອງເນາະ. ຕາມທີ່ເຮົາເຄີຍສັ່ງເນາະ ປະຕູນເນາະ. ແມ່ນ. ເສົານີ້ເຮົາຕ້ອງໄດ້ສັ່ງເອົາ ຫຼືວ່າທາງລາວກໍຜ່າໄມ້ເປັນຢູ່ ກະມີແຕ່ວ່າເຮົາຊື້ໄມ້ເປັນລຳ ແລ້ວກໍໃຫ້ລາວຜ່າເນາະ. ເອົາ ກໍດີແລ້ວ ມັນຈັ່ງ ເພາະວ່າໄມ້ແຖວນີ້ກໍຫຼາຍຢູ່ແຫຼະ. ມັນຈັ່ງລົດຄ່າໃຊ້ຈ່າຍລົງອີກ. ແມ່ນ. ດີຄືກັນ ຄຳລາວເປັນ ມັນຜ່າໄມ້ຜ່າຕອກ. ແມ່ນ. ໃຫ້ລາວຜ່າ. ເພາະວ່າເຮົາໄປຊື້ນີ້ ໄດ້ຍິນບໍ່ດີວ່າເສົາໄມ້ຢູ່ພີ້ນະ ຕົກເສົາລະລ້ານປາຍ. ແມ່ນ ພຸ້ນແຫຼະ. ແພງ ແພງນະ. ເອົາໄປເອົາມາໜັກ ໜັກກວ່າອັນເສົາປູນ ເສົາປູນອີກ. ເສົາປູນໃຊ້ພັນກວ່າບາດໜຶ່ງນະ. ແມ່ນ ເສົາປູນນະ ເສົາປູນນະ ເສົາລະພັນບໍ່? ແມ່ນ. ເບິດເທົ່ານັ້ນ. ແຕ່ ຍອມຮັບວ່າແພງ ພີ່ນ້ອງເອີຍ. ຖາມທາງບໍ່ລີ ກໍໄດ້ປຶກສາທາງບໍ່ລີວ່າ ນີ້ແຫຼະ ກໍຖາມໝູ່ຖາມຄູ່ນີ້ແຫຼະ. ຊ່ອຍກັນປຶກສານຳກັນນີ້ແຫຼະ. ໂດຍ ໂດຍ ກໍຄືເວົ້າຫັ້ນແຫຼະ ຖ້າໃນເມື່ອ ໝູ່ຄູ່ເຫັນດີນຳບໍ່ຫັ້ນແຫຼະ. ຖ້າໃນເມື່ອໜຶ່ງມາ ເຮົາກໍເວົ້າເລື່ອງງົບ. ແມ່ນ. ຫຼັກໆເລີຍແຫຼະ ພີ່ນ້ອງ ເວົ້າເລື່ອງງົບ ເລື່ອງຕົ້ນທຶນ. ໂດຍ. ຖ້າວ່າເຮົາຊິເຮັດເຮືອນຫຼັງໜຶ່ງ ຫຼືວ່າ ໃນ ເພື່ອຊິເປັນເຮືອນເປັນຊານ ເພື່ອຊິໄດ້ ແມ່ນ ຢູ່ໄດ້ຫຼັບໄດ້ນອນນີ້ກະ ແມ່ນ ຖືວ່າໃຊ້ງົບປະມານນີ້ກະຫຼາຍພໍສົມຄວນ. ສ່ຳເຮືອນແມ່ຕູ້ 6 ປີນີ້ ງົບຢູ່ໃນລາວເທົ່າໃດປະຕູນ? ໂອ້ ບັດນັ້ນກະຫຼາຍເຕີບຢູ່ໃດ໋ ບໍ່ໄດ້ເອີຍ. ເທົ່າໃດ? ໄລ່ຄ່າວໆເດີ ບໍ່ຕ່ຳກວ່າ 50 ລ້ານ. 50 ລ້ານບໍ່? ແພງເຕີບເລີຍ. ບໍ່ໄດ້ລວມຄ່າຊ່າງຄ່າຫຍັງ? ລວມເບິດນັ້ນແຫຼະ. ລວມເບິດແລ້ວບໍ່? ແມ່ນ. ເພາະວ່າຂ້ອຍສັ່ງເຄື່ອງເຮືອນມານີ້ກະສອງຊຸດ ກໍຊິວ່າບວກນູ້ນນີ້ນັ້ນ ຄ່າຊົງຄ່າຊ່າງ ໄມ້ຜາ ໂຊລົງໂຊລານີ້ກະ ລວມເບິດເປັນຫຼາຍເຕີບນະ. ເອົ້າ. ກໍຄິດໄວ້ວ່າຊິເອົາເສົາຈັກຫົກຕົ້ນນີ້ນະ. ໂອເຄບໍ່ໝູ່ ແຕ່ໝູ່ຄູ່ວ່າ ຫຼືວ່າເອົາເກົ້າບໍ່ ຫຼືຫົກຫັ້ນນະ. ພໍດີງາມ. ຫົກນີ້ບໍ່? ກໍຂ້ອຍວ່າຄິດວ່າແນວນັ້ນແຫຼະ. ໜຶ່ງມານີ້ກະ ມັນບໍ່ແມ່ນເຮືອນ ມັນບໍ່ເຖິງຂັ້ນວ່າເຮືອນເນາະ. ໜຶ່ງ ໜຶ່ງມານີ້ ງົບມັນກະ ແມ່ນ ບໍ່ບານປາຍຫັ້ນນະ. ແມ່ນໆ. ແລ້ວມັນກະບໍ່ເກີນບ່າເກີນແຮງທາງຜູ້ໃຫຍ່ເພິ່ນ. ໂດຍ. ຫັ້ນນະ ກະພໍດີງາມ. ເພິ່ນກະບໍ່ແມ່ນຄອບຄົວໃຫຍ່. ສ່ຳນັ້ນກະພໍດີ. ສ່ຳເຮືອນແມ່ຕູ້ນີ້ກະແຮງ ໂດຍ ແຮງໂອເຄເລີຍແຫຼະ. ຖ້າວ່າເກົ້າເສົາຂຶ້ນໄປແຫຼະ ແນ່ນອນລະ. ໂດຍ. ໄມ້ ເຄື່ອງເຮືອນທຸກສິ່ງທຸກຢ່າງກະຕ້ອງໄດ້ເພີ່ມອີກ. ໂດຍ. ກະແພງຄ່າຊ່າງອີກ. ແຕ່ວ່າທາງບໍ່ໄລວ່າ ອາດຈະບໍ່ໄດ້ຂັ້ນແບບກັ້ນຄືເຮືອນແມ່ຕູ້ເພິ່ນນະ ມີແຕ່ວ່າເຮົາແອ້ມໄວ້ຊື່ ແລ້ວກໍປ່ອຍໂລ່ງເລີຍຂ້າງໃນຫັ້ນນະ. ເພາະວ່າເຮັດເປັນຖຽງເດ້. ອາດຈະບໍ່ໄດ້ຂັ້ນຫັ້ນນະ. ກະໄດ້ຄືກັນ. ໝູ່ຄູ່ວ່າແນວໃດຫັ້ນນະ ຂ້ອຍຄິດວ່າແນວນັ້ນຫັ້ນນະ. ຖ້າວ່າມັນຂະໜາດສ່ຳເຮືອນ ຖ້າວ່າຊິເອົາສ່ຳເຮືອນແມ່ຕູ້ນີ້ກະ ປ່ອຍໂລ່ງເລີຍນະ ຊິດູດີກວ່າ ເຂົາວ່າເນາະ ເປັນຖຽງຫັ້ນນະ. ຊົງແບບໃດ ຕ້ອງຖາມກ່ອນ. ກະ ແບບຊີ້ບໍ່ ຄືຖຽງລາວນີ້ບໍ່? ຄິດວ່າຊິເຮັດຊົງຈົວແນວນີ້. ຊົງຈົວທຳມະດານີ້. ແມ່ນ ຊົງຈົວທຳມະດານີ້ແຫຼະ. ບໍ່ຂັ້ນກະໄດ້ຄືກັນ. ຖ້າວ່າຂັ້ນກະດີຫັ້ນນະ. ເພາະວ່າ ໜ້າໜາວບໍ່? ມັນ ເຮັດໃສ່ຊ່ວງໜ້າໜາວບໍ່? ແມ່ນ ເພາະວ່າມັນກະ ຖ້າວ່າເຮົາຂັ້ນເປັນຫ້ອງ ແລ້ວກະແນ່ນອນລະ ຍາມຫຼັບຍາມນອນ ຫຼືວ່າ ໂດຍ ອີກໂຊນໜຶ່ງກໍໄວ້ນັ່ງຫຼິ້ນນັ່ງຫົວວ່າຊັ້ນຊະ ຫັ້ນນະ. ເຮົາກໍຟັງເບິ່ງງົບນຳນີ້ແຫຼະເນາະ. ຄັນງົບເຮົາບໍ່ເຖິງກໍອາດຈະບໍ່ໄດ້ຂັ້ນ ຄັນງົບເຖິງກໍຢາກຂັ້ນຫັ້ນແຫຼະ. ເພາະວ່າມັນ ເຮົາກໍ ແຕ່ກໍຍັງບໍ່ໄດ້ໄປຮອດພຸ້ນດອກ ປະຕູນເລີຍ ງົບນີ້ອາດຊິພໍແຕ່ໄມ້ ຕອນນີ້ ຄ່າສົງຄ່າສ້າງນູ້ນນີ້ແນ່ເນາະ. ໂດຍ ຄ່າສົງຄ່າສ້າງ ອີ່ຫຍັງຍັງຫຼາຍຢ່າງຢູ່. ໂດຍ ໂດຍ ກະມັນແນ່ນອນແຫຼະພີ່ນ້ອງເອີຍ ໜຶ່ງມານີ້ ໃນການເຮັດນີ້ກະຊິຄ່ອນຂ້າງລຳບາກຢູ່. ໂດຍ ເພາະວ່າມັນບໍ່ມີຟືນມີໄຟ ບໍ່ມີໄຟຟ້າ. ແມ່ນ ມັນບໍ່ມີຟືນມີໄຟ ບໍ່ມີໄຟຟ້າ ກົບໄມ້ກົບຕອກຫັ້ນນະ ຕັດຫັ້ນຕັດນີ້. ແມ່ນ ເພາະວ່າບ່າວຕູນ ເປັນຫຍັງຈັ່ງວ່າລຳບາກຕິ ເພາະວ່າບ່າວຕູນເຄີຍເຮັດເຮືອນນ້ອງ ອັນນີ້ເພິ່ນ ນ້ອງປາບ້ານນາແພງນະ. ຊ່ວງນັ້ນກະໄດ້ຂົນໄມ້ເຂົ້າໄປພຸ້ນ ໄປກົບຢູ່ເຮືອນໃນພຸ້ນ ແລ້ວກໍແກ່ອອກມາ ແລ້ວກໍອອກມາແບບວ່າໝ່ອງໃດມັນບໍ່ນັ້ນ ເຮົາກໍຕ້ອງໃຊ້ມືຕັດເອົາອີກເນາະ. ມັນກໍໃຊ້ເວລາ ກໍຊິວ່ານັ້ນແລ້ວ ຈົນໄດ້ມາອັນນີ້ພີ້ແຫຼະ ມາຕໍ່ເຮືອນປະຕູເນາະ ຫັ້ນນະ ຍາກຢູ່ພີ່ນ້ອງເນາະ ກະເອົາເຮັດຊ່ຳມີຫັ້ນແຫຼະເຮີ້ຍ. ໂດຍ ເຮັດໄດ້ຊະ ເອົາຕາມນັ້ນແຫຼະ ເພາະວ່າມັນຢູ່ໂຄກຢູ່ຂະນົງ ພີ່ນ້ອງເອີຍ. ຢູ່ເມືອງອີ່ລາງພີ້ຕິ. ຈັກຊິວ່າແນວໃດ. ເຮັດໄດ້ຊະເນາະ. ມັນຢູ່ໂຄກຢູ່ຂະນົງ. ແຕ່ເພິ່ນໄມ້ຕອກຂອກຕານີ້ກະຍັງບໍ່ທັນໄດ້ສັ່ງ. ຍັງຢູ່ ວ່າມື້ອື່ນນີ້ແຫຼະ. ດຽວຊິໄປຖາມທາງອ້າຍລາວກ່ອນ. ໂດຍ ຫຼັກໆນີ້ວ່າຢາກເອົາເສົາມາກ່ອນຫັ້ນນະ. ແລ້ວມັນເຫຼືອເທົ່າໃດແລ້ວເຮົາຈັ່ງໄປຊື້ເອົາໄມ້ຫັ້ນນະ ເອົາເສົາກ່ອນ. ໂດຍ ດີແລ້ວ ຫຼັກໆເລີຍກໍແມ່ນເສົາຫັ້ນແຫຼະ ເສົາໜ້າເທົ່າໃດ ທາງເຈົ້າ ຍາວເທົ່າໃດ. ໝູ່ຄູ່ສັ່ງມາແຕ່ລະເທື່ອນະ ແບບໜ້າເທົ່າໃດຊະ 15 ບໍ່ ຫຼື 18? ຖ້າຫາກວ່າເຮົາຊິສັ່ງເພິ່ນເອົາມາໃຫ້ບໍ່? ແມ່ນ. ຊິສັ່ງເພິ່ນເອົາມາໃຫ້ ກະຊິວ່າຈັ່ງໃດພີ່ນ້ອງເອີຍ. ກະຍັງບໍ່ໄດ້ວ່າສັ່ງດອກ ປະຕູນເອີຍ ດຽວຖາມທາງອ້າຍລາວກ່ອນຫັ້ນນະ. ຖ້າສົມມຸດວ່າຊິຈ້າງ ໂດຍ ໃຫ້ລາວຜ່າເອງ ຫາໄມ້ໃນນານີ້ກະ ໂຢ ອັນນ່າ 18 ພຸ້ນແລ້ວງາມເນາະ. 18 ກໍໄດ້ ພໍດີ ເສົາກໍໃຫຍ່ແຂງແຮງແດ່. ແມ່ນ 18 20 ໂອ້ຍ ຄັກຕຶງເລີຍແຫຼະນະ ຫັ້ນນະ. ແມ່ນດີເນາະ. ແມ່ນ ເພາະວ່າອັນນີ້ເຮົາເວົ້າດ້ວຍ ຖ້າສົມມຸດວ່າເຮົາສັ່ງເພິ່ນໃຫ້ເອົາມາໃຫ້ ໂດຍ ຖ້າວ່າເຮົາເວົ້າໜ້າ 20 ຍາວເທົ່າໃດ 4 ແມັດ ເພິ່ນຊິຄິດອີກລາຄາໜຶ່ງເດ້. ຖ້າວ່າໜ້າ 16 ຫຼືໜ້າ 15 ຫຼືໜ້າ 18 ກໍອີກລາຄາໜຶ່ງຫັ້ນນະ. ໂຕນີ້ນະ ໂດຍ ມັນເວົ້າດ້ວຍທີ່ເຮົາຈະເອົານ້ອຍໃຫຍ່ ແລ້ວກໍລາຄາ ເວົ້ານຳງົບວ່າຊັ້ນຊະ. ຖ້າວ່າລາວຜ່າໄມ້ເປັນແນວນີ້ນີ້ ໄມ້ຢືນລຳຕົ້ນ ລາວວ່າໄດ້ຢູ່ລາວວ່າ ແຕ່ວ່າລາວວ່າລາວຊິໄປເບິ່ງໄມ້ແດງອີກ ເຮືອນເອື້ອຍນ້ອງລາວຢູ່ລາວວ່າ. ໂອ້ ໄດ້ໄມ້ແດງຄັກແລ້ວເນາະ. ໂອ້ ຄັກ ມັນກໍຊຸດນຳໄມ້ແດງຫັ້ນແຫຼະ. ໂດຍ ກໍສຸດຍອດເລີຍແຫຼະ. ແມ່ນ ພວກ ດຽວຊິໃຫ້ລາວໄປເບິ່ງກ່ອນມື້ອື່ນ. ໂດຍ ດຽວ ແຕ່ວ່າມັນກໍຕ້ອງໄດ້ຊື້ຜ່າຢູ່ແລ້ວລະ ໄມ້ນີ້ ຄັນລາວຜ່າເອງ ເຮົາຊື້ເປັນຕົ້ນຜ່າເລີຍ. ເພາະວ່າໃນຮ້ານມັນບໍ່ມີ ມີແຕ່ວ່າຄັນເຮົາຊື້ ຊື້ເປັນເສົາດິນ ຊື້ເປັນເສົາດິນມານີ້ ມັນຕ້ອງ ໂອ້ ງົບບານປາຍເດ້. ຄັນເຮົາເຮັດເຮືອນກໍ່ນີ້ ຍາກ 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 ເວົ້າຕາມຊື່ ອີກຢ່າງກະມັນຢູ່ໃນໂຄກ ຟືນໄຟມັນຍາກ. ໄມ້ນັ້ນແຫຼະດີທີ່ສຸດລະເນາະ. ເອົາໄມ້ດີທີ່ສຸດ ພີ່ນ້ອງ. ໜຶ່ງມາມັນກະບໍ່ບານປາຍ ງົບກະໄດ້ ກໍຂະໜາດຍ່ອມເຍົາວ່າຊັ້ນຊະ ເນາະ. ແບກຫຍັງມາ ບຶ້ນໄມ້. ເອົາ ໂອເຄຊັ້ນເດີ ໂດຍ ບໍ່ໄດ້ເດີ ໂດຍ ຖ້າວ່າມີຜູ້ໃຫຍ່ທາງຂ້ອຍເພິ່ນຮ່ວມສົມທົບ ໂອ້ ກໍຍິນດີ ກະສາທຸນຳເນາະ. ດຽວມາແຈ້ງຂ່າວດີນຳກັນ ໂດຍ ເນາະ. ເປັນອີກເຄສໜຶ່ງ ພີ່ນ້ອງເອີຍ ໂດຍ ຊ່ອຍກັນຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ເນາະ. ກະເບິ່ງນັ້ນແຫຼະ ແລະກະບໍ່ໄດ້ກະອາໄສໝູ່ຄູ່ນີ້ແຫຼະ ປຶກສາກັນນຳ ໂດຍ ພີ່ນ້ອງເອີຍ. ໂດຍ ດຽວເຂົ້າໄປເບິ່ງນ້ອງເພິ່ນກ່ອນເດີ ຊັ້ນເດີ ໂດຍ ສະບາຍດີເດີ ບໍ່ໄດ້ເດີ ໂດຍ. ໄປພີ່ນ້ອງເອີຍ ປາດໂທ້ ນີ້ນ້ຳໄຫຼໄຟສະຫວ່າງ ແມ່ນ ເນາະ. ກ່ອນເຊີນຫ້າງກໍຫາເມຍໃຫ້ກ່ອນເດີເນາະ. ສະບາຍດີ ບໍ່ຫຍອກເດີ. ເຮັດຫຍັງອັນນີ້ນະ? ໂອ້ຍ ວ່າຢາກເຮັດປະຕູອັນນີ້ແຫຼະ. ໂອ້ ປະຕູໂຕນີ້ບໍ່? ແມ່ນ. ອັນອ້ອມກອກນີ້ເນາະ. ໂດຍ. ເລືອກໝ່ອງນີ້ເລີຍ. ແມ່ນ. ແຮງຢູ່ບໍ່ອ້າຍ? ແຮງຢູ່. ແຮງຢູ່ເນາະ. ໂດຍ. ຈັກແມັດນະ? ເພິ່ນເວົ້າວ່າ ຊ່າງເພິ່ນເວົ້າວ່າ 30 30 ແມັດ. ໂດຍ. ເຈາະນ້ຳ ພີ່ນ້ອງເອີຍ ເຈາະນ້ຳບາດານເນາະ ຫຼືວ່ານ້ຳກັອກເຮົານີ້ ຮຽບຮ້ອຍແລ້ວບາດນີ້. ກໍເຫັນທາງບ່າວໄດເພິ່ນອັນນັ້ນຢູ່ ຖ່າຍລົງຢູ່ ຊ່ວງນັ້ນບ່າວຕົນກໍຢູ່ໂຮງໝໍພີ່ນ້ອງ ບໍ່ໄດ້ມານຳເພິ່ນເນາະ. ມາມື້ນີ້ຈົນແປນບາດນີ້ເນາະ ກໍຖືວ່າຕຽມສະຖານທີ່ເດ້ນີ້. ໂດຍ. ເນາະ ໄວ້ເລືອກຄັກແລ້ວບໍ່ ໝ່ອງນີ້ບໍ່ ທີ່ຈະສ້າງເຮືອນສ້າງຊານ ຫຼືວ່າປຸກໝ່ອງຫຼັບໝ່ອງນອນ? ໂດຍ. ວ່າແຄ່ໝ່ອງນີ້ຄືວ່າ ຄັກແນ່ຢູ່ ຢູ່ໝ່ອງນີ້ກໍໄດ້ເນາະ. ແມ່ນ. ເອົາ ດີໃຈນຳຫຼາຍໆ ມີນ້ຳໃຊ້ເດີ. ໂດຍ. ດີໃຈນຳ ດີໃຈນຳ ນ້ອງອຶ່ງ ນ້ອງຂຽດສະຕັນ ຮ້າຍລະວ່າບໍ່ຈັກດອກເນາະ. ເວົ້າຫຍອກຊື່ໆເດີ ຢ່າຮ້າຍກັນໄດ້ເດີ. ຮ້າຍລະວ່າບໍ່ກ້າມາແຫຼະ. ເອົາ ດີໂດ ໂດຍ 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 ໄປຕັດໄມ້ເນາະ ມາຊ່ອຍທາງພໍ່ເຮັດອັນປະຕູ ວ່າຊັ້ນຊະເນາະ. ເຮັດໄປນຳ ຄຸຍໄປນຳໂລດໄດ໋ອ້າຍເອີຍ ມັນຈັ່ງບໍ່ເສຍເວລາເຈົ້າ. ໂດຍ. ກຳລັງເຮັດຮົ້ວວ່າຊັ້ນຊະພີ່ນ້ອງ ອ້ອມໄວ້ ກະດີຄືກັນ ມັນຈັ່ງນີ້ແຫຼະ ຢ້ານງົວຄວາຍນີ້ເນາະ. ແມ່ນ. ເຮົາອ້ອມໄວ້ລະດີແລ້ວ. ໄມ້ເປັນໄມ້ຕິ້ວຊ້ຳບາດນີ້. ມີແຕ່ຢາງມັນແຫຼະຊິຕິດມື. ຄັກໆໆໆ ພີ່ນ້ອງເອີຍ. ໄຄຢູ່ດອກ ມີມັນຢູ່ຕາມໂຄກຕາມນີ້ກະໄມ້ກະພໍໄດ້ຢູ່ເດ້. ແມ່ນ. ພໍໄດ້ຕັດໄດ້ຫນີບໃສ່ຢູ່. ພໍໄດ້ຢູ່ ເລັກໆນ້ອຍໆ. ຄັກຢູ່ດອກ ຄັກຢູ່. ຄັກໆເນາະ ຄືແຕ່ວ່າບ່າວໄດເພິ່ນມາແຈ້ງຂ່າວດີບໍ່? ງົບບໍ່ລະ? ຊິໄດ້ເຮືອນໃໝ່ແລ້ວບາດນີ້ເນາະ. ຄັກໆໆໆ ເທົ່າໃດນັ້ນ ຈັກຢູ່ບໍ່? ຈັກ 10 ລ້ານ. 10 ລ້ານກີບ. ດີໃຈນຳເດີ ທີ່ມີຜູ້ໃຫຍ່ເພິ່ນໄດ້ແນມເຫັນ ໄດ້ຍື່ນມືເຂົ້າມາຊ່ອຍເຫຼືອ ກໍຖືວ່າ ໂອ້ ໂຊກໃຫຍ່ຫຼົ່ນທັບກໍວ່າໄດ້ແຫຼະ ພີ່ນ້ອງເນາະ ທີ່ຊົດຊ່ອຍ ກະດີແຫຼະເນາະ. ແລ້ວບັດນີ້ໄມ້ຕອກຂອກຕາເດ້ຊະ ອັນພວກເສົາພວກຫຍັງມັນ ອັນນີ້ໄອ້ໄດ້ຍິນບ່າວໄລວ່າມື້ວານນີ້ເນາະ ເພິ່ນວ່າ ວ່າລໍເບິ່ງກ່ອນ ຟັງເບິ່ງກ່ອນ ບາງເທື່ອກະເພິ່ນເວົ້າວ່າຊິຊື້ມາເລີຍວ່າຊັ້ນນະ ເພິ່ນວ່ານະ ໃຫ້ເຈົ້າລໍເບິ່ງກ່ອນ ວ່າແຕ່ເມື່ອກ່ອນນະ ແປວ່າ ວ່າ ແລ້ວທາງຊ່າງນັ້ນແຫຼະ ບ່າວເອີຍ ວ່າຈຶ່ງຊິໄປຫາເຂົາເຈົ້າວ່າ ໄດ້ຍິນຂ່າວແລ້ວວ່າໄມ້ນະ ແຕ່ວ່າຄືຊິໄດ້ ຫາກແຕ່ວ່າ ແຕ່ຄວາມຈິງນະ ຈັກຊິໄດ້ຫຼືບໍ່ນະ ແຕ່ເຂົາເວົ້າວ່າຊິໄດ້ນະ ຖາມແຕ່ເມື່ອກ່ອນ ແລະໄດ້ຍິນບ່າວໄລເວົ້າຈັ່ງຊັ້ນ ແລ້ວກະເລີຍຢຸດເລີຍ. ທາງເຈົ້ານີ້ຢຸດກ່ອນ. ໂດຍ. ຫາກຄືເວົ້າຫັ້ນແຫຼະ ມັນກະຢາກ ໜຶ່ງມາກະຢາກຫາຍາກແດ່ ສ່ວນຫຼາຍມີແຕ່ ແມ່ນ ໄມ້ເສັ້ນຢູ່ໃນຮ້ານນະ. ແມ່ນ. ຕາມທີ່ເຮົາເຄີຍຫາ ເຄີຍຊື້. ແມ່ນ. ຖ້າວ່າມີ ແພງ. ແມ່ນ. ຢູ່ອັນເສົາໄມ້ນີ້ພີ່ນ້ອງເອີຍ ແພງກວ່າເສົາປູນອີກ. ແມ່ນຄວາມບ່າວວ່າ ວ່າຊັ້ນຊະ ເພາະວ່າເຮົາເຄີຍຖາມຫຼາຍຮ້ານແຫຼະ. ແມ່ນ. ຖ້າວ່າມີນີ້ຊິແພງ. ແມ່ນ ຄວາມບ່າວວ່າແທ້. ຖ້າວ່າເສົາປູນນີ້ກະບໍ່ເກີນເສົາລະພັນຫັ້ນນະ. ແມ່ນ. ຄຳວ່າເສົາປູນນັ້ນນະ ຢາກຫາຍາກຢູ່ ຄືເວົ້າຫັ້ນແຫຼະ. ແມ່ນ. ແລ້ວບັດນີ້ທັງອັນຢູ່ໃນນານີ້ ບໍ່ມີແດ່ບໍ່ ເປັນໄມ້ຈິກ ໄມ້ເຊືອກ ໄມ້ອັນແດງນີ້ ພໍໄດ້ເຮັດເສົານີ້? ກະ ແຕ່ໄດ້ຫຼືບໍ່ໄດ້ກະບໍ່ທັນຮູ້ ແຕ່ວ່າແນມເຫັນຢູ່ ແຕ່ວ່າສົມມຸດວ່າໄປຕັດ ແຕ່ວ່າມັນຊິເປັນຕັນໃຫ້ເຮົາບໍ່ ຫຼືວ່າຊິເປັນໂກນ ສ່ວນມາກ ຊາຜ່ານໆມາ ເຫັນເຂົາເຈົ້ານ້ອງໆເຮັດເນາະ ມັນຢາກເປັນໂກນບ່າວເອີຍ ໄມ້ສ່ວນມາກນະ ແຕ່ວ່າແນມເຫັນຢູ່ຄືວ່າແຫຼະ ແຕ່ເຮົາກໍບໍ່ຮູ້ເນາະວ່າໂກນຫຼືບໍ່ໂກນເນາະ ແຕ່ວ່າບັກລົງນີ້ກໍຈັ່ງວ່າອັນນັ້ນນະ ອັນແຫຼະ ຈັ່ງວ່າມັນ ແລ້ວກະອັນນີ້ເຮົາກະບໍ່ວ່າແຫຼະ ຫາກແຕ່ກະຢ່າມັນ ຢ່າງໜ້ອຍເຮົາກະຍັງເຫັນ ໂດຍ ໄມ້ຢືນຕົ້ນຢູ່ນີ້ ໂອ້ ແນມເບິ່ງຄືຊິນັ້ນລະ ຢ່າງໜ້ອຍຍັງມີຫັ້ນນະ ໂດຍ ເລື່ອງໂກນນີ້ກະຕ້ອງວັດກັນຫັ້ນແຫຼະ ໂດຍ ວັດດວງກັນ ແມ່ນ ຄັນມີມັນກະບໍ່ແມ່ນຫຍັງດອກ ຖ້າວ່າເຮົາມີໄມ້ເປັນຂອງເຮົາຢູ່ແລ້ວນີ້ກະ ອັນທາງອ້າຍນີ້ ເຄີຍຜ່າໄມ້ບໍ່? ໂດຍ ຫັ້ນເດ ມັນກະງ່າຍແດ່ເດ້ ໜຶ່ງມາ ຖ້າສົມມຸດວ່າເຮົາມີໄມ້ແລ້ວ ເຮົາກະເອົາເຫື່ອເອົາແຮງເຮົານີ້ແຫຼະ ໂດຍ ຜ່າ ໂດຍ ເຮົາຊິເອົາໜ້າຫຍັງ ແມ່ນ ຊິເອົາງາມຫຼືຂີ້ຮ້າຍ ຂຶ້ນຢູ່ນຳເຈົ້າຂອງເດ້ບາດນີ້ ໂດຍ ຜ່າງາມມັນກະງາມ ແມ່ນ ຜ່າຂີ້ຮ້າຍມັນກະຂີ້ຮ້າຍຂອງເຈົ້າຫັ້ນແຫຼະ ແມ່ນແຫຼະ ເພາະສະນັ້ນແຫຼະ ໜຶ່ງມາບາດນີ້ມັນລົດຄ່າໃຊ້ຈ່າຍລົງອີກຫັ້ນນະ ຖ້າວ່າເຮົາມີໄມ້ ແລ້ວກະເຫື່ອແຮງເຮົາ ແລ້ວກະຜ່າເອົາຫັ້ນນະ ແມ່ນ ແລ້ວກະຄ່າໃຊ້ຈ່າຍ ຖ້າວ່າເຮົາຊິຊື້ເບິດທຸກຢ່າງເລີຍນີ້ກະ ໂອ້ຍ ອ້າຍເອີຍ ບໍ່ແມ່ນວ່າເວົ້າດອກ ແມ່ນ ເພື່ອຊິແລ້ວເຮືອນຫຼັງໜຶ່ງ ແມ່ນຄວາມເວົ້າ ບໍ່ແມ່ນງ່າຍ ແມ່ນຄວາມເວົ້າ ໂອ້ ຕະປູດອກໜຶ່ງກໍຍັງໄດ້ຊື້ໄດ້ ໂອ້ຍ ກໍຊິວ່ານີ້ ກໍມີກໍດີເນາະ ແມ່ນ ກໍມີແຕ່ວ່າຫາເບິ່ງ ແນມເບິ່ງຫັ້ນແຫຼະ ແມ່ນ ໂຕໃດເສົາໃດ ໄມ້ຈິກ ໄມ້ຫຍັງ ໄມ້ເຊືອກບໍ່ ໂຕມັນຊິເປັນເສົາຫັ້ນແຫຼະ ເພາະວ່າ ແມ່ນ ເຄີຍຜ່າໄມ້ຜ່າຕອກຊິຮູ້ດີ ໂດຍ ວ່າຊັ້ນຊະເນາະ ກະຖືວ່າມີທັງສອງຊ່ອງທາງບໍ່ ມີທັງບ່າວໄລກັບທາງໃຜແດ່ ບ່າວຫຍັງ ບ່າວແກ້ວ ໂອ້ ມີຜູ້ໃຫຍ່ທາງບ່າວແກ້ວມານຳ ໂດຍ ທີ່ເພິ່ນຮ່ວມສົມທົບກັນໃນຄັ້ງນີ້ ໂດຍ ເອົາ ດີລະ ດີລະ ດີໃຈນຳຫຼາຍໆເດີ ໂດຍ ທີ່ຈະໄດ້ບ້ານຫຼັງໃໝ່ວ່າຊັ້ນຊະ ແມ່ນ ເນາະ ດີໃຈນຳ ດີໃຈນຳເນາະ ເອົາ ພາກັນເຮັດໂລດບາດນີ້ ຈວດເບິ່ງຈັກບາດເນາະ ຄືຊິບໍ່ໄດ້ນອນໜາວແລ້ວບາດນີ້ເນາະ ຄັກແລ້ວ ຄັກແລ້ວ ພໍແລ້ວບໍ່ໄມ້ອັນນີ້ນະ? ພໍແລ້ວບາດນີ້ ພໍແລ້ວບໍ່? ເອົາໃຫຍ່ໆກວ່ານີ້ກໍບໍ່ໄດ້ເນາະ ເຈົ້າກໍເນາະ ບາດມັນນັ້ນ ມັນຊິບໍ່ຫັກບໍ່? ແບບວ່າກຸ້ມດຳປີດຳໃດ ແລ້ວກໍປ່ຽນໃໝ່ເນາະ ແມ່ນ ເອົາ ໄມ້ລຳໂພນີ້ກໍມັນແບບວ່າ ຊອກນຳບໍ່ທັນຄືວ່າແລ້ວ ມັນກໍເອົາເລີຍຄືວ່າແຫຼະ ໄດ້ຄ່ອຍຫາແຊມເນາະ ໂດຍ ໂອເຄ ຊັ້ນດີລະ ເຮັດປະຕູມັນພີ່ນ້ອງເອີຍ ພໍທຸເລົານະ ກັນໄວ້ກ່ອນ ແມ່ນ ເຮັດໄປແກ້ຂັດໄປກ່ອນວ່າຊັ້ນຊະເນາະ ໂດຍ ເອົາ ພີ່ນ້ອງເອີຍ ກະ ມາດຕະຖານຊື່ ບໍ່ມາດຕະຖານຄືວ່າແຫຼະ ແກ້ຂັດຄືບ່າວວ່າແຫຼະ ໂດຍ ໄມ້ສະພາບນີ້ນະ ເພາະມັນໄມ້ສ່ຳນີ້ເນາະ ແມ່ນ ໄມ້ນ້ອຍນະພີ່ນ້ອງ ກໍຊິວ່າ ເລັງເປົ້າແລ້ວກໍຕອກໂລດແລ້ວບາດນີ້ເນາະ ແມ່ນແຫຼະ ເອົາຕະປູໃຫ້ພໍຈັກໜ້ອຍລະ ເຮັດກັນງົວ ຢ້ານງົວມາຫົກນຳມື້ນີ້ ຖືວ່າມັນຊິຫັກ ອໍ ຕະປູກໍເຫຼັ້ມໃຫຍ່ດີ ຕະປູຫຍັງ ຕະປູ ຕະປູແປດ ປາດໂທ້ ແຮງແລ້ວນະ ຕະປູແປດແລ້ວ ຕະປູຫົກຍັງພໍໄຄຢູ່ເດ້ເນາະ ແມ່ນ ລົມໜາວດີມື້ນີ້ກໍໄດ້ພີ່ນ້ອງ ໂອ້ຍ ເຢັນຈ້ອຍໆເນາະ ຄ່ຳມາພັດຍັງລົມເນາະ ຄ່ຳມາມັນລົມຄືວ່າ ຄັກແນ່ດີອັນນີ້ ໂອ້ຍ ໜາວດີພີ່ນ້ອງເອີຍ ຕະປູໃຫຍ່ມັນຢາກແຕກເນາະ ແມ່ນ ມາໄມ້ນ້ອຍນຳນີ້ ໄມ້ບັກນ້ອຍເຕີມກັນເລີຍ ເອົາ ເຮັດໄວ້ແກ້ຂັດໄວ້ກ່ອນ ໂອ້ ໂອ້ ໂອ້ຍເນາະ ຂະໜາດເລີຍ ບໍ່ມີນ້ຳເນາະ ບໍ່ໄດ້ຫຍຸ້ມນ້ຳເຮັດຕົວນີ້ ບໍ່ເຫັນລັອກຫຼາຍ ບໍ່ໄດ້ ທາງມັນປາຍາແຜກມາເຊັກນັ້ນລູກ ນີ້ເດ້ ນີ້ ໂອເຄ ຊັ້ນພີ່ນ້ອງເອີຍເນາະ ນີ້ແຫຼະ ໝ່ອງຫຼັບໝ່ອງນອນເພິ່ນກໍໄດ້ ທາງອີ່ຫຼ້າເພິ່ນນອນຢູ່ເທິງ ພໍ່ກັບແມ່ນອນຢູ່ລຸ່ມວ່າຊັ້ນ ເລື່ອງໜາວນີ້ກໍບໍ່ເວົ້າແລ້ວ ສຸດຍອດແລ້ວເນາະ ໄປ ຊັ້ນທາງບ່າວຕຸນກໍຊິໄດ້ຂໍຈົບຄລິບປິດຄລິບກ່ອນເນາະ ເອົາ ຖ້າວ່າມີຂ່າວດີຈັ່ງໃດ ທາງຜູ້ໃຫຍ່ເຮົາເພິ່ນໄດ້ຮ່ວມສົມທົບມາ ຫຼືວ່າຊົດຊ່ອຍເດີ ກະ ໂດຍ ທາງເຮົາກໍຊິໄດ້ມາແຈ້ງຂ່າວດີເດີ ຖ້າຫາກວ່າເພິ່ນໄດ້ຮັບການຊ່ວຍເຫຼືອເດີ ໂດຍ ຢູ່ດີມີແຮງ ສະບາຍດີ ດີໃຈນຳອີກຄັ້ງໜຶ່ງ ສະບາຍດີ ໃຫ້ທາງອ້າຍລາວເຮັດອັນປະຕູນີ້ກ່ອນພີ່ນ້ອງເນາະ ໂດຍ ພາກັນເຮັດຊະບັດນີ້ເນາະ ເອົາ ໂອເຄພີ່ນ້ອງເອີຍເນາະ ຂອບບຸນຂອບຄຸນຫຼາຍໆ ທາງບ່າວຕຸນກໍຊິໄດ້ຂໍຈົບຄລິບປິດຄລິບກ່ອນ ຢູ່ດີມີແຮງເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ບ່າວຕຸນລາແລ້ວ ສຳບາຍດີເດີ.